ລົດໄຖເນາະ. ພຸ້ນແຫຼະ ຕັ້ງໝ່ອງກາງພຸ້ນກໍໄດ້ ຫຼືວ່າຕັ້ງຮິມ ຫຼືວ່າຢ້ານວ່າຟ້າຝົນຕົກ. ບໍ່ເປັນຫຍັງດອກເນາະ ຕົກກະ ມັນນັ້ນແຫຼະ ມາໄວ້ເລີຍ ເອົາອີງໄວ້ຕູ້ເຢັນຫັ້ນແຫຼະ ແລ້ວກະເຈົ້າລົດໄຖມາແກ່ເອົາ. ຖ້າເຈົ້າມາແລ້ວກໍເລີຍຢາກຖາມມັນທ່ອນເນາະ ເອົາມາທ່ອນ ຍ່ອງໆກໍໄດ້ ກໍໄດ້ ທ່ອນ ແມ່ນ ກັນຂຶ້ນເນາະ. ແມ່ນໆ ຫຍັບເຂົ້າມາໃນພີ້ໄດ້ພີ່ນ້ອງ ພໍໄດ້ເອົາລົດຈອດເຂົ້າມາໄວ້ນີ້ນະ. ຊິໄດ້ຍ້າຍເສົາຕົວນີ້ແຫຼະພີ່ນ້ອງ ຊິຍ້າຍມາແລ້ວ ແລ້ວກໍຈັ່ງຊິຫານ້ຳຫາໃນມາສີດມາລ້າງ. ເລກທູບບ້ານເຊົ່າຫຼັງໃໝ່ຂອງທາງບໍ່ຊຽງພີ່ນ້ອງເນາະ 323. ໂອ້ ເລກຄືມາງາມແທ້ນີ້ພີ່ນ້ອງເອີຍ. ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຕອນນີ້ກໍຍັງຢູ່ບ້ານເຊົ່າຢູ່ເນາະ ກຳລັງປົວແປງບົວລະບັດ ທຳຄວາມສະອາດເນາະ ກຳລັງພຸ້ນແຫຼະພີ່ນ້ອງ. ສອງໜຸ່ມເຮົາກະຕັດຫຍ້າຢູ່ເນາະ ຢູ່ມຸມຄົນລະແຈ ບຸບບຸບບຳຢູ່ ໂອ້ຍເນາະ. ຂອບມຸກຂອບໃຈທາງນ້ອງໆເພິ່ນຫຼາຍໆ ພີ່ນ້ອງທີ່ມາຕັດຫຍ້າຊ່ອຍເນາະ ຮັກສາທຳຄວາມສະອາດຊ່ອຍກັນ. ພໍດີຫາກໍຊື້ກັບເຂົ້າພີ່ນ້ອງ ຊື້ກັບເຂົ້າມາໃຫ້ທາງນ້ອງໆເພິ່ນກ່ອນ ຊື້ກັບເຂົ້າມາໃຫ້ ກິນເຂົ້າກິນນ້ຳແລ້ວ ແລ້ວກະບໍ່ຊຽງກໍຊິຂຶ້ນໄປຮັບທາງເມຍພໍ່ຕູ້ 7 ປີແດ່ ຢູ່ໂຮງໝໍເຊໂປນພຸ້ນແຫຼະພີ່ນ້ອງ ຢູ່ໂຮງໝໍລາວຫວຽດເນາະ. ຕອນນີ້ອັນນ່າທາງເຈົ້າຂອງເຮືອນເພິ່ນເນາະພີ່ນ້ອງ ທາງລູກຫຼານມາເກັບເຄື່ອງຂອງ ເອົາອອກມາໄວ້ກ່ອນເນາະ ເພາະວ່າເຮົາຊິໄດ້ດຶງສາຍດອກສາຍຢາງມາລ້າງທຳຄວາມສະອາດພີ່ນ້ອງເນາະ. ເຄື່ອງຂອງທີ່ໃດທີ່ສຳຄັນກະໃຫ້ເຂົາເຈົ້າເອົາເມືອໄວ້ເບິດເລີຍພີ່ນ້ອງເອີຍເນາະ ບໍ່ເອົາໄວ້ພີ່ນ້ອງເອີຍເນາະ. ເຮົາຈະເນັ້ນແຕ່ເປັນເຮືອນເປົ່າດີກວ່າເນາະ ມີຫຍັງລະເຮົາຈັ່ງພາກັນເກັບເງິນຊື້ເຂົ້າມາໃສ່ເນາະ. ມີຢູ່ສອງຫ້ອງພີ່ນ້ອງເນາະ ສອງຫ້ອງສາມຫ້ອງ ຫ້ອງນອນຫ້ອງໃນໜຶ່ງ ແລ້ວກະຫ້ອງນີ້ໝ່ອງທາງເອື້ອຍເພິ່ນກວດຢູ່ນີ້ ມັນຈະເປັນຫ້ອງນີ້ເນາະ ແຕ່ວ່ານອນກໍສອງຄົນນີ້ກໍໄດ້ພີ່ນ້ອງເນາະ. ນີ້ກໍເປັນຫ້ອງນອນນີ້ພີ່ນ້ອງ ອັນນີ້ກໍຫ້ອງນອນ ນອນນີ້ສ່ວນໂຕໄດ້ເລີຍນີ້ພີ່ນ້ອງ ສະບາຍເນາະ. ເອົາສະຫຼັບໝູນວຽນຊ່ອຍກັນພີ່ນ້ອງ ເພາະວ່າມັນມີບ້ານສອງຫຼັງເນາະ. ອັນນີ້ກໍ ໂອ້ ໂຕ ຂີ້ຝຸ່ນພີ່ນ້ອງເນາະ. ເອົາ ເອົາ ບັດນີ້ພີ່ນ້ອງ ເດເນາະ ສະບາຍດີເດີເນາະ. ອັນນີ້ແຫຼະພີ່ນ້ອງ ໜ້າຕົງໜ້າຕ່າງ ເປີດໄວ້ກ່ອນ. ໃຫ້ລາວປັດກວາດນະພີ່ນ້ອງ ທີວີເນາະ ກັບພັດລົມໃຫ້ລາວເມືອນະພີ່ນ້ອງ ມັນເຄື່ອງຂອງເຂົາເຈົ້າ. ເອົາ ທາງນ້ອງໆເພິ່ນພັກເບຣກກ່ອນ ດຽວກິນເຂົ້າກິນນ້ຳເດີ. ໂດຍ. ນ້ອງສອນ ໂດຍ ຖອດໝວກກ່ອນ. ໂດຍ ໂດຍ ເອົາ ພາກັນອັນນີ້ກ່ອນ ອັນ ດຽວເອົາຕົວນີ້ອອກ ອັນຊ່ອຍເພິ່ນກ່ອນກໍໄດ້. ອັນນ່າ ຕູ້ເຢັນບໍ່ເອື້ອຍ? ແມ່ນ. ໄປສະລະ ເອົາຕູ້ເຢັນນີ້ອອກເພິ່ນກ່ອນ ດຽວ ຕູ້ເຢັນນີ້ໃຊ້ງານໄດ້ຢູ່ບໍ່? ເສຍແລ້ວບໍ່ຕູ້ເຢັນ? ເພແລ້ວ ເພແລ້ວ. ໂອ້ຍ ຄັນຍັງວ່າຊິເອົາໄວ້ໃຊ້ຊິເນາະ ບໍ່ມີຕູ້ເຢັນເດ້ນີ້ ມີ ຄັນມີຕູ້ເຢັນນີ້ຄັກເລີຍເດ້ນີ້. ເດລະ ຈົມເອົາໄວ້ພີ້ ອັນເຈົ້າຊິເອົາລົດມາແກ່ເອົາຊັ້ນບໍ່ມື້ແລງ? ລົດໄຖເນາະ. ພຸ້ນລະ ຕັ້ງໝ່ອງກາງພຸ້ນກໍໄດ້ ຫຼືວ່າຕັ້ງຮິມ ຫຼືວ່າຢ້ານວ່າຟ້າຝົນຕົກ ບໍ່ເປັນຫຍັງດອກເນາະ ຕົກກະ ມັນນັ້ນແຫຼະ ຕັ້ງກາງຫັ້ນແລ້ວລະ ຫັ້ນແຫຼະ. ເອົາ ໂອເຄ ໄວ້ລະ ໄປເອົາເສື້ອອີກ ບໍ່ແມ່ນ ພໍລະ. ນີ້ຕູ້ເຢັນເພິ່ນມາຂົນເອົາຕູ້ເຢັນບໍ່ນີ້? ຕູ້ເຢັນບໍ່ຈັນ ມັນໃຊ້ງານບໍ່ໄດ້ ລາວວ່າມັນຕາຍເລີຍ. ໂອ້. ຄັນວ່າຍັງ ຂ້ອຍວ່າຊິເອົາໄວ້ຢູ່. ໂອ້ໂຫ ໄປແລ້ວເນາະ. ໂອ້ ມຸດແຕກໂຄມນີ້. ມັນແຕ່ເຫິງເດ້ລາວວ່າ ພີ່ນ້ອງເອີຍ. ໂອ້ ເນາະ ເອົາ ກຳລັງເອົາເຄື່ອງຂອງທີ່ນີ້ແຫຼະ ໃຫ້ເພິ່ນເອົາອອກມາໄວ້ເລີຍ. ເອົາອີງໄວ້ຕູ້ເຢັນຫັ້ນແລ້ວຫຼາຍ ແລ້ວກະເຈົ້າລົດໄຖມາແກ່ເອົາ. ນອນເລີຍ. ດຽວໃຫ້ເພິ່ນກວດນີ້ກ່ອນ ແລ້ວຈັ່ງພາກັນກິນເຂົ້າ ໃຫ້ຂີ້ຝຸ່ນມັນອອກມາຫຼາຍ. ໄປເນາະ. ເອົາໝາກຈົກມາສັບໆ ແລ້ວກໍແປງເນາະ ມີແນວມາປູກກໍເອົາມາລົງນີ້. ໂອ້ ຄັກເດ້ນີ້ ເອົາເຮັດໄວ້ໃຫ້ຄັກຢູ່ນີ້ພີ່ນ້ອງ. ຕົ້ນໄມ້ມາປູກເນາະ. ອໍ ຖາມເຈົ້າຂອງເບິ່ງໄມ້ນີ້ເດ້ ໄມ້ ໄມ້ເດ້ຊະອ້າຍ. ໄມ້ນີ້ເອົາລຽງໄວ້ພຸ້ນບໍ່? ເອົາໄວ້ແຈກຳແພງພຸ້ນບໍ່? ອໍ ເກົ່າມີກໍໄຜ່ໃກ້ຫ້ອງນ້ຳ ເພິ່ນຖາງເນາະ. ຊັ້ນກໍເຮົາຊິຍ້າຍເຂົ້າໄປໄວ້ແຈພຸ້ນເດີ. ໂດຍ ດຽວຊິ ບັດວ່າງດຽວເຮົາຊິຍ້າຍເຂົ້າໄປພຸ້ນ. ນີ້ແຫຼະເສົານີ້ວ່າຢາກ ເວລາຢາກຈອດລົດວ່າ ຢາກຈອດລົດ ເຂົ້າມານີ້ມັນຮົ່ມແດ່ ກໍເລີຍວ່າ ພໍດີລາວເຈົ້າມາແລ້ວ ກໍເລີຍຢາກຖາມມັນທ່ອນເນາະ. ເອົາມາທ່ອນ ຍ່ອງໆ ກໍໄດ້ ກໍໄດ້ ທ່ອນ ແມ່ນ ກັນຂຶ້ນເນາະ. ແມ່ນໆ ຫຍັບເຂົ້າມາໃນພີ້ໄດ້ພີ່ນ້ອງ ພໍໄດ້ເອົາລົດຈອດເຂົ້າມາໄວ້ນີ້ນະ. ເອົາງ່າຍໆ ໄດ້ກໍວ່າແຕ່ວ່າມັນວິດລົດທີ່ເຈົ້າຈອດ. ອໍ ພາກັນຈັດແຈງເລີຍເນາະ. ແມ່ນ ຂ້ອຍພັດມັນບໍ່ມີຄົນມາຫາມຊ່ອຍແດ່. ຟັງເບິ່ງວ່າທາງນ້ອງໆ ເພິ່ນວ່າຊິຊ່ອຍນີ້ແຫຼະວ່າ ໂຈມມາພີ້ລະ ມັນກໍຊິໂຈມໄລ່ມາພີ້ ເອົານ້ຳໄລ່ທັງໄປພຸ້ນເນາະ. ແມ່ນ ໃຫ້ຄວາມສະອາດເນາະ. ເອົາ ໃຫ້ມັນເປີດປະຕູຕົວນີ້ໄລ່ແດ່ເນາະ ຍ້າຍໄປພຸ້ນ. ເພື່ອໃຫ້ອາກາດລົມມັນທັ່ງເຂົ້າໄປເນາະ ພໍມີເຫື່ອມີແຮງ. ມືດຄືຫຼາຍກໍຫາຍໃຈບໍ່ໄດ້ເດ້. ໂອ້ຍ ໄມ້ຖູນີ້ ຂໍຊະເປັນຫຍັງຕົວນີ້ເດີ ໄດ້ບໍ່? ຊິເອົາໄມ້ຖູນີ້ເນາະ. ເອົາໄມ້ຖູ ໂອ້ ເອົາໄວ້ຖູພື້ນ. ປັດກວາດເອົາເນາະ. ເພິ່ນຍັງບໍ່ເຄີຍອັນເຊົ່າຈັກເທື່ອ ເພິ່ນວ່າ ບໍ່ມີໃຜມາຢູ່. ທາງເຮົາເດ້ຄັ້ງແລກນີ້ເນາະ. ແມ່ນ ໂອ້ ເອົາ ດຽວຊິດູແລໃຫ້ເປັນຢ່າງດີດອກເດີ. ອັນໃດມັນຫັກມັນເພ ດຽວຊິຕໍ່ເຕີມໃຫ້ດອກ. ບໍ່ຕ້ອງຢ້ານກໍດອກ. ອັນນີ້ຊິດູແລໃຫ້ເປັນຢ່າງດີເດີ ເຮືອນຫຼັງນີ້ນີ້ ສ່ຳເຮືອນເຮົາເອງເລີຍແລ້ວແຫຼະ. ມັນບິດມັນບ້ຽວ ດຽວເຮົາຊິຕໍ່ເຕີມໃຫ້ດອກ. ທຸບໄປເລີຍເນາະ ເອົາໄມ້ໜໍ່ຕອງຫົດອອກກິນ. ແມ່ນ ໄອ້ອັນນັ້ນມາກ້ວຍ. ແມ່ນ ລາວປູກໄວ້ໃຫ້ເບິດເລີຍນະເນາະ ຄັນຊິວ່າກະເປັນຂ່າເປັນຫຍັງເປັນຄິງເບິດ ມີຄົບເບິດເລີຍ. ຍັງຄືຊິແລ້ວຢູ່ມື້ນີ້ ໃຫ້ນ້ອງເພິ່ນອັນຕັດຫຍ້າໃຫ້. ໂອ້ ມັນສຸດໂຕ່ງ ຂໍໄມ້ໄຜ່ພຸ້ນ. ໄວ້ຈັງໄຜ່ໃຫ້. ງາມໆໆ ເຂົ້າໃຈ. ບໍ່ ຄັນວ່າອັນນັ້ນກໍຕັດແຕ່ຮອດມານີ້ກໍໄດ້ ບໍ່ຮອດພຸ້ນກໍໄດ້. ຕັດກະປະມານໃຫ້ ໃກ້ໆເນາະ ໃຫ້ມັນຫ່າງກັບປະມານເຮືອນອັນນີ້ ໝ່ອງກະເຮົານີ້ແດ່ຈັກໜ້ອຍຫັ້ນນະ. ທາງຫຼັງພຸ້ນກໍຫຍັບຂຶ້ນອີກ ໝ່ອງຕົ້ນຫຍ້າຄົງຫຍ້າຄາ. ບໍ່ ຕັດມັນເລີຍ ໃຫ້ມັນແປນມັນ. ຢ້ານມັນຫົກໄປບໍ່ເສຍ. ຄືວ່າໄດ້ເນາະ ຕັດ ງູແງວມາ. ບໍ່ຕັດກໍເຫຼືອແລ້ວນຳມັນ. ຂະໜາດວ່າເວົ້າຄົນຕັດກໍບໍ່ນຶກວ່າແມ່ນຊິຍອມ ແມ່ນຊິຢາກຖອຍບໍ່. ໂອ້ ມັນໃກ້ຊິເບິດແລ້ວເນາະ ເນາະ. ຮອດກໍໄຜ່ພຸ້ນບໍ່? ແມ່ນ ກໍໄຜ່ສຸດແລ້ວ. ພໍດີແລ້ວ ສະຍັງບໍ່ທັນໄດ້ເລາະຖ່າຍວິວໃຫ້ພີ່ນ້ອງເບິ່ງເນາະ ຍັງອີກຫຼາຍຢູ່ເດ້ພີ່ນ້ອງ ຍັງເບິ່ງນຳກັນຫຼາຍຈຸດຫຼາຍມຸມຢູ່. ຈັ່ງໃດໄດ້ຮອດໜູໃຫຍ່ພຸ້ນເນາະເອື້ອຍເນາະ ມີຮອດຂວຍໜູ. ເທິງໆນີ້ກໍເອົາໄປເລີຍໂລດຊະເນາະ. ໂດຍ ເອົາໄປເລີຍໂລດ. ເອົາມັນເລີຍແຫຼະ ເປີດມັນເລີຍ ໃຫ້ມັນແປນໄປເລີຍໂລດຊະເນາະ. ເອົາອັນນັ້ນເມັດຊາກໃບຕອງກ້ວຍອີກ. ຕົກດຽວເຫັນຄັກຕິ ຕົກແຕ່ງເນາະ. ແປນ ມັນຈະໜ້າຄົນຢູ່. ອໍ ພີ່ນ້ອງເອີຍ ເອົາ ມາກັບຄົນຕົກແຕ່ງນີ້ໄຄຢູ່ດອກຊະ. ອ່ະ ຮຽບຮ້ອຍບາດນີ້ເຮົາ ອ່ະ ດ້ວຍ ກິນເຂົ້າ. ໂອເຄ ເອົາໄປໆ ກິນທັງ ຂໍລຳລາກ່ອນເຈົ້າບາດນີ້ເນາະ. ເອົາ ພາກັນ ກິນເຂົ້າກ່ອນພີ່ນ້ອງ. ແກະໃສ່ນີ້ແຫຼະ ອັນຖ້ວຍໂຟມຫັ້ນແຫຼະ ແກະກິນໂລດຊຸມເຈົ້ານະ. ພາະວ່າອ້າຍນີ້ຊິຂຶ້ນໄປຮັບທາງເມຍພໍ່ຕູ້ 7 ປີຢູ່ເຊໂປນກ່ອນ. ດຽວມອບໜ້າທີ່ນີ້ໃຫ້ຊຸມເຈົ້າຄ່ອຍເຮັດເດີ. ດຽວອ້າຍຊິລົງມາ ແລ້ວຊິເຂົ້າມາເບິ່ງ. ໂດຍ ຖ້າວ່າທີມງານເຂົ້າມາກໍພໍດີ ໃຫ້ທີມງານເຂົ້າມາເບິ່ງນຳ ຄັນໃຜວ່າງກໍນະ. ສອງຄົນເພິ່ນເນາະ ຢູ່ທາງເຮືອນ ເດີ ເຮືອນ ເອົາແກະກິນ ເອົາແກະກິນ ນ້ອງບົວມາຊ່ອຍ. ອັນນີ້ກໍນ້ອງເຈືອງ ພີ່ນ້ອງ ນ້ອງເຈືອງ. ໂອເຄ ເດີນ້ອງເຈືອງ ດຽວເລື່ອງໄຟຈັ່ງໃດ ດຽວອ້າຍແຈ້ງທາງພໍ່ເພິ່ນໄປກ່ອນເດີ. ໂດຍ ດຽວຊິນັດມື້ເພິ່ນມາເດີນສາຍຟືນສາຍໄຟເນາະ. ໂດຍ ໂອເຄ ໄປເດີ. ເອົາຊະ ດຽວນັ້ນລະ ບໍ່ສຽງເອີຍ ທາງກັບເຂົ້າໃນຮ້ານເອື້ອຍເພິ່ນເມື່ອກີ້ນີ້ ຊິເມືອສູ່ທີມງານກ່ອນ. ໂດຍ ໂດຍ ຢ້ານເພິ່ນຖ້າ. ໄປຊະເນາະ. ໂດຍ ຍັງບໍ່ໄດ້ແວ່ເດີ ເພາະວ່າຂ້ອຍຊິຂຶ້ນໄປຮັບທາງເມຍພໍ່ຕູ້. ໂອ້ ຍັງບໍ່ມາບໍ່? ມື້ນີ້ແຫຼະ ຟັງທີ່ວ່າມື້ວານນີ້ຕິດຕາມອາການ. ເປັນຈັ່ງໃດອາການລາວ? ມື້ວານນີ້ດີຂຶ້ນຫຼາຍຢູ່ ແຕ່ວ່າຢາກໃຫ້ນອນອີກຄືນໜຶ່ງວ່າຊັ້ນ. ໃສ່ຢາ ຖ່າຍ ດ້ວງແລ້ວບໍ່ ທ້ອງແລ້ວ? ກໍວ່າໂອເຄແລ້ວ ລາວຍ່າງຍັງໄປປົກກະຕິແລ້ວ. ຍັງໃຫ້ແລ້ວ. ລາວຖ່າຍບໍ່ອອກແລ້ວ ຖ່າຍບໍ່ອອກ ກັບມື້ນັ້ນນັ້ນຖືວ່າເປັນປົກກະຕິແລ້ວບັດນີ້. ໂອ້ ຟັງເບິ່ງໄປມື້ນີ້ແລ້ວ. ໂອ້ ດີແລ້ວຊະພີ່ນ້ອງເນາະ. ຄັນລາວວ່າ ຄັນວ່າເຈົ້າບໍ່ພາໄປມື້ນັ້ນນັ້ນ ຕາຍຂ້ອຍ ລາວວ່າມື້ນັ້ນນະ. ຍັງອີກໜ້ອຍໜຶ່ງລາວວ່າ. ແບບນີ້ແຫຼະ ເພິ່ນຕາຍຫຼາຍຄົນນີ້ ເນາະ. ເອົ້າ ມັນຊັອດ ມັນອິ້ວເລີຍ. ແຕ່ວ່າຊິໄປກໍບໍ່ມີເງິນ. ພາໄປຫາແພດຫາໝໍກໍບໍ່ມີ ບໍ່ມີລົດມີລາງແດ່ບາດນີ້. ແມ່ນ ເສຍຖິ້ມໄປຊື່ເດ້. ຖິ້ມຊື່ໆ ຍາກແລ້ວ ຍັງວ່າ ລາວຍັງວ່າ ໂອ້ຍ ຂ້ອຍວ່າໂຊກດີແລ້ວ ລາວວ່າ ລາວເວົ້າເປັນພາສາລາວຫັ້ນແຫຼະ. ໄປຊະນ້ອງ ໃຫ້ເຂົ້າເດີນ້ອງເດີ. ໂດຍ ໂດຍ ຊິມາຫຼິ້ນນຳໃໝ່. ດຽວນ້ອງເພິ່ນໄປນັ້ນເນາະ. ໂດຍ ໂດຍ ໄປເນາະ. ຈັກໜ້ອຍກໍອັນນັ້ນແຫຼະ. ຍັງບໍ່ທັນຢາກບໍ່ກັບເຂົ້າ? ໂດຍ ມີແຕ່ວ່າເອົາຫ້ອຍໄວ້ເທິງຫັ້ນກ່ອນກໍໄດ້ຊະ ຫາໝ່ອງຫ້ອຍໄວ້ເດີ. ໂດຍ ນ້ຳໃນກໍຢູ່ນີ້ແຫຼະ ນ້ຳໃນກໍຢູ່ນີ້ແຫຼະ ກັນພາກັນອັນນີ້ ວ່າເຈົ້າຂອງເຮືອນເພິ່ນມາເກັບເອົາຜ້າຫົ່ມຜ້າແພ ພີ່ນ້ອງເອີຍ ນີ້ແຫຼະເນາະ. ດຽວຫາຄາດມາ ເອົາໝາກຈົກມາຖູເດ້ແຖວນີ້ກໍເນາະ. ໂດຍ ມາເຊາະໆແດ່ຈັກໜ້ອຍ ມັນ ມື້ວານນີ້ຝົນຕົກ ນ້ຳໄຫຼມານີ້ເບິດເລີຍ ມື້ວານນີ້ ປຽກເບິດແຖວນີ້. ໄມ້ໄຜ່ນີ້ກະພໍລະບາດບ້າງອີກຈັກໜຶ່ງ ຈັ່ງຊິຍ້າຍເຂົ້າປະແຈພຸ້ນ. ເຂົາບອກວ່າເຂົາຊິເອົາ ເຂົາຊິເອົາເມືອ ເຂົາຂຶ້ນລົດໄຖ. ອັນນີ້ບໍ່? ອໍ ອັນໄມ້ໄຜ່ນີ້ເຈົ້າຊິເອົາເມືອເລີຍຊັ້ນບໍ່? ຫັ້ນ ຍັງບໍ່ທັນໄດ້ເອົາເມືອ. ມີແຕ່ວ່າບັດເຮົາວ່າງພຸ້ນລະ ຈັ່ງໂຕນີ້ ຈັ່ງວ່າກັນ. ບໍ່ ມື້ອື່ນ ມື້ນີ້ແລ້ວແລ້ວນະ. ໂດຍ ໂດຍ ໂດຍ. ອໍ ຍັງຊິເອົາເມືອຢູ່ເນາະ. ຊັ້ນກໍເຮົາຊິເອົາເຂົາໄວ້ແຈຫັ້ນກ່ອນເດີ. ໂດຍ ເອົາ ດຽວຊິດູແລໃຫ້ເປັນຢ່າງດີເດີ ລອກເຮືອນຫຼັງນີ້ນີ້. ຮັບຮອງພີ່ນ້ອງເອີຍ ບໍ່ໃຫ້ມີບິດມີບ້ຽວດອກ. ຍັງບໍ່ທັນໄດ້ຍ່າງເລາະເບິ່ງເດ້ທາງນັ້ນເນາະ. ໄປຍ່າງເລາະເບິ່ງກ່ອນຈັກໜ້ອຍ. ເຮົາເອົາກັບເຂົ້າຫ້ອຍໄວ້ເຈີ ອັນນີ້ນະ ອັນນະ ໝ້ອງກັບ ເວລາຊຸມເຈົ້າກໍພາກັນກິນ ບາງເທື່ອອ້າຍເພື່ອລົງມາ. ໄປຍ່າງໄປເບິ່ງພຸ້ນກ່ອນກໍໄດ້ ດຽວຈັ່ງຄ່ອຍຕັດກໍໄດ້ບາດ. ອໍ ພີ່ນ້ອງເອີຍເນາະ ຟອງໃຫ້ເຈະແລ້ວ ເຈະຟອງ ດີນີ້ພີ່ນ້ອງ ເຈະໂລດ. ອັນນີ້ໃຫ້ມັນຕາຍກ່ອນ ບໍ່ໄດ້ຈັ່ງກວດອັນນີ້ເນາະ. ຫ່ຽວກ່ອນ. ໂອ້ຍ ມີຄົນແຕ່ງກໍກ້ວຍນະ ຄັກແລ້ວບາດນີ້. ໄດ້ລະເຈັດແປດຄື ມັນສຸກກໍກິນບາດນີ້. ໂອ້ ໃສ່ມັນສຸດຮອດໃສທາງນີ້ນະ ທີ່ເລີຍແຫຼະ. ເອົາ ສະຫາຍທາງເຈືອງກັບນ້ອງເພິ່ນລຸຍເລີຍ. ໂອ້ ນີ້ເດ້ພີ່ນ້ອງເອີຍ ມີຮົ້ວຢູ່ນີ້ເນາະ ສຸດມານີ້ ກໍໄຜ່ມີຢູ່ສອງກໍ ຕັດນີ້ໄລ່ໄປພຸ້ນ. ບ້ານເຮືອນສວນເລີຍບາດນີ້ພີ່ນ້ອງເອີຍ. ເອົາແລ້ວບໍ່ເລີຍເນາະ? ໂດຍ ແລ້ວແລ້ວ ອ້ອມບໍ່ເລີຍເນາະ? ໂດຍ ເອົາຊະ ມີແຕ່ວ່າຫັ້ນແຫຼະ ເບິ່ງ ແນະນຳໃນເດີ ມັນຢາກກໍພາກັນກິນຢູ່ຫັ້ນແຫຼະ ກັບເຂົ້າພາກັນ ອັນນີ້ ແດງໂຄ ເລື່ອງເຮັດໄລ ວນເນາະ. ອັນນີ້ກໍເຈົ້າຕັດນະພີ່ນ້ອງ. ໃບຜັກກິໂລດກິເລດເນາະ ມີເບິດເລີຍ. ໂອ້ຍ ພວກໝາກຊົມພູຊົມພີພີ່ນ້ອງ ໝາກມ່ວງໝາກລຳໄຍ. ເອົາ ແລ້ວພີ່ນ້ອງເອີຍ. ເອົາ ມື້ນີ້ກໍມີທີມງານເນາະ ທາງບໍ່ຈັນມາຢ້ຽມມາຢາມພີ່ນ້ອງເອີຍ ມາເບິ່ງນຳກັນເນາະ. ກໍຄືເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ ນອນໄດ້ຢູ່ພີ່ນ້ອງເອີຍ ສອງສາມຄົນ. ລະບຽງກໍມີຢູ່ສອງສາມຫ້ອງເນາະ ທາງນອກພີ້ແດ່ ທາງໃນພຸ້ນກໍ ໂອ້ ສະບາຍພີ່ນ້ອງເອີຍ. ແຕ່ວ່າຫຼັງຄານີ້ ເບິ່ງເດີນີ້ພີ່ນ້ອງ ຝົນຊິຮົ່ວຢູ່ບໍ່ ຄືສີແດງໆແທ້. ໂອ້ໂຫ ທາງນີ້ນ້ອງສອນພີ່ນ້ອງເອີຍ. ມີແຕ່ຄວາຍໜູເຕັມຢູ່ ທັງນ້ອງສອນ ທັງເຈົ້າໄລ່ຕັດມາແລ້ວພີ່ນ້ອງ. ເດ້ນີ້ພີ່ນ້ອງເອີຍເນາະ ເດີ່ນນີ້ງາມໆ ໃຫຍ່ກວ້າງດີດອກ. ອ່ະ ດຽວມອບໜ້າທີ່ນີ້ໃຫ້ທາງນ້ອງໆເພິ່ນພີ່ນ້ອງເນາະ ເມື່ອຍແລ້ວກໍພາກັນພັກ ເຂົ້າກິນນ້ຳ. ໝອນກະໜູກັດເບິດແຫຼະເນາະ. ໂອ້ຍ ສັດວ່າ ເພິ່ນເອົາມາ ກົບນ້ຳຖ້ວມເດ້ ກົບນ້ຳຖ້ວມອອກມາເລີຍ. ແມ່ນນັ້ນແຫຼະ ນ້ຳຖ້ວມມັນມັກມາດີໄປຊີ້ເດ້ໜູເນາະ. ຝົນຕົກເລີຍ ຝົນຕົກ. ເຂົ້າມາໄວ້ໃນພີ້ກ່ອນກໍໄດ້ ກໍຊິຄຶ້ມໆ ໂຈມມາໄວ້ໃນພີ້ ບັດແລ້ວຈັ່ງເອົາລົດໄຖມາແກ່ເອົາ ແລ້ວກໍຢ່າງນັ້ນ. ພໍແລ້ວບໍ່? ໄດ້ລະ ເຄື່ອງກໍຈັບເກີໄປນີ້. ເປັດ ເນາະ ຊິໄດ້ຍ້າຍເສົາຕົວນີ້ແຫຼະພີ່ນ້ອງ ຊິຍ້າຍມາແລ້ວ ແລ້ວກໍຈັ່ງຊິຫານ້ຳຫາໃນມາສີດມາລ້າງ. ເອົາ ວ່າຈຸດທູບບອກທາງນີ້ເພິ່ນແລ້ວພີ່ນ້ອງ ເຈົ້າທີ່ເຈົ້າທາງ ພໍດີມີອັນນີ້ນຳເນາະ. ມື້ນີ້ວັນຫວຍອອກພີ່ນ້ອງເນາະ ເລີຍເບິ່ງນຳກັນພີ່ນ້ອງເນາະ. ນີ້ແຫຼະ ເລກທູບບ້ານເຊົ່າຫຼັງໃໝ່ຂອງທາງບໍ່ຊຽງພີ່ນ້ອງເນາະ 323. ໂອ້ ເລກຄືມາງາມແທ້ນີ້ພີ່ນ້ອງເອີຍ. ໂອ້ ເອົາ ສ່ຽງໂຊກເອົາພີ່ນ້ອງເນາະ. ໂອ້ ເລກງາມ ຫຼັກສອງ ຫຍ້າຄານີ້ເນາະ ແຕ່ວ່າບໍ່ໄດ້ດອກພີ່ນ້ອງ ຄັນຊິເອົາໄວ້ກະເອົາບໍ່ໄດ້ ຕັດໃຫ້ມັນແປນຊະ. ມ່ວງ ຄຶ້ມເລີຍມື້ນີ້ກະພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນເນາະ. ໂອ້ ຕູ ໄດ້ຂາດບໍ່ເນາະ. ມັນເປັນຫວ່ານເປັນຫຍັງນີ້ພີ່ນ້ອງເອີຍ ຜູກດູແລຕິດນີ້ ໂອ້ ເປັນສິລິມົງຄົນເດ້ນີ້. ໂດຍເຈົ້າ. ໂດຍ ໂດຍ ເອົາລົດໄຖມາແກ່ເອົາ ມັນຈັ່ງໄດ້ຫຼາຍເນາະ. ມາແກ່ເອົາກໍໄດ້ ເອົາໄວ້ນີ້ແຫຼະກ່ອນ. ລູກຊາຍບໍ່ນີ້? ແມ່ນ ລູກເລີຍລູກ. ອັນນີ້ກໍເປັນເສດໄມ້ນີ້ ຊິເກັບເອົາໄປໄວ້ພຸ້ນແຫຼະພີ່ນ້ອງ ເພື່ອໄດ້ຈຸໄດ້ຫຍັງ ຈັ່ງທຳຄວາມສະອາດຕົວນີ້ກະເລີນກວ້າງ. ພໍຢູ່ບໍ່ນ້ຳມັນເຮົາ? ທາງນ້ອງສອນເດ້ຫະ. ເອົາ ມີແຕ່ວ່າອ້າຍໄປກ່ອນເດີ. ດຽວພຸ້ນແຫຼະ ປະມານອີກຊົ່ວໂມງ ຊົ່ວໂມງປາຍ ດຽວມາພໍ້ກັນເດີ. ກິນແລ້ວກໍພາກັນເຊົາເມື່ອຍຢູ່ນີ້ແຫຼະເດີກ່ອນ. ດຽວອ້າຍມາ ໄປຮັບເມຍພໍ່ຕູ້ 7 ປີ ສົ່ງລາວກ່ອນ. ໂດຍ ໂດຍ ເຈົ້າ ໂດຍ. ເນາະ ພີ່ນ້ອງເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ມື້ນີ້ກະນີ້ແຫຼະພີ່ນ້ອງ ພູດຄຸຍເບິ່ງນຳກັນອີກ ພີ່ນ້ອງ ກໍຍັງມີຫຼາຍມຸມຫຼາຍອັນນີ້ຢູ່ ອັບເດດໃຫ້ພີ່ນ້ອງເບິ່ງນຳກັນເນາະ. ສຳລັບທາງບ້ານເຊົ່າເນາະ ຫຼັງນີ້ແຫຼະພີ່ນ້ອງເນາະ. ໂອ້ຍ ເອົາ ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງຫຼາຍໆເນາະ ທີ່ໃຫ້ຄວາມສົນໃຈບ້ານເຊົ່າຫຼັງນີ້ເນາະ. ເພາະວ່າທາງໝູ່ເຊງນີ້ກໍຫາຕັ້ງນານແລ້ວພີ່ນ້ອງ ຢາກມີແບບນີ້ເນາະ ຢາກມີແບບນີ້ ແບບເຊົ່າແບບນີ້ແຫຼະພີ່ນ້ອງ ເພາະວ່າມັນເປັນທີ່ສະດວກສະບາຍເດ້ແບບນີ້ພີ່ນ້ອງ. ມັນເປັນສ່ວນຕົວເລີຍລະ ແບບມັນຄ້າຍໆຄືເຮືອນເຮົາເລີຍແຫຼະນີ້ພີ່ນ້ອງ. ແລ້ວກໍມັນເປັນບ້ານສວນອີກພຸ້ນ ຂ້າງໃນພຸ້ນ ສະດວກສະບາຍ. ໜຶ່ງມາກໍແມ່ນຂອງປູກຂອງຝັງເຂົາເຈົ້າເນາະ ປູກໄວ້ເບິດ ຫາມີແຕ່ເຮົາດູແລເອົາ ຫົດນ້ຳຫົດໃນ ດູແລເອົາ ຮັກສາເອົາ ຊ່ຳຊິກິນພີ່ນ້ອງ. ໂອ້ຍເນາະ ເອົາ ຖືວ່າເໝາະພໍດີລະນີ້ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນບັດນີ້ພີ່ນ້ອງເນາະ. ດຽວຈັ່ງມາຕິດຕາມເບິ່ງນຳກັນ ເດີນທາງໄປຮັບທາງເມຍພໍ່ຕູ້ກ່ອນບັດນີ້ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ.